ໃນຂະນະດຽວກັນເນາະ ເຫັນທາງຝັ່ງໄທເພິ່ນບໍ່ໃຫ້ໂຊ ຍ້ອນຫຍັງເພື່ອນ? ມັນກໍຢູ່ທີ່ຍຸດທະວິທີການແບບວ່າ ການວາງແຜນຂອງອີ່ຫຍັງລະ ກອງທັບບໍ? ກອງທັບນະ. ບໍ່ແມ່ນວ່າຖ້າຊິແບບວ່າເອົາລົງໂຊຊຽວ ມັນກໍໜ້າຈະຊິໃຫ້ຝ່າຍຕົງຂ້າມຮູ້ການເຄື່ອນໄຫວ. ໂອ້ ມັນເປັນຄວາມຊານສະຫຼາດຕິແບບນີ້. ແມ່ນ ເປັນຄວາມຊານສະຫຼາດ. ຄືແບບປະເທດໄທເພິ່ນອອກຂ່າວເລີຍວ່າ ບໍ່ໃຫ້ແບບສື່ມວນຊົນ ແບບວ່າ ຫຼືວ່າປະຊາຊົນທົ່ວໄປລົງໂຊຊຽວກ່ຽວກັບການເຄື່ອນໄຫວຂອງກອງທັບໄທນະ ວ່າງ່າຍຊະ. ໂອ້ ເພິ່ນແບບງຽບໆ. ປົກກະຕິເຮົາວ່າ ປົກກະຕິແຕ່ລະປີເພິ່ນກໍຊິແບບມີງານກອງທັບ ມີນັ້ນນີ້ ເພິ່ນກໍໂຊອາວຸດ ໂຊຫຍັງແບບວ່າ. ແມ່ນໆ ອັນນັ້ນກໍໂຊ ເພາະວ່າມັນບໍ່ໄດ້ມີແບບຂໍ້ພິພາດກັບໃຜ ອັນນັ້ນໂຊໄດ້. ໂອ້ ໂຊໄດ້. ອັນນີ້ເພິ່ນຊິງຽບເລີຍນະ. ອັນນີ້ງຽບ. ໂອ້ ອັນນີ້ຄືງຽບນະ ຄືວ່າບໍ່ຢາກໃຫ້ຝ່າຍຕົງຂ້າມໄດ້ຮັບຮູ້ວ່າ ເຮັດຫຍັງ ເອົາຫຍັງໄປແດ່ ເຮັດຫຍັງຢູ່ ວ່າງ່າຍຊະ. ໂອ້ ອັນນີ້ເປັນຄວາມຊານສະຫຼາດເລີຍນະເພື່ອນ. ແມ່ນໆໆໆ. ແຕ່ຝ່າຍຕົງຂ້າມເຂົາໂຊຂະໜາດນະ. ມັນກະບາງຄົນນັ້ນ ຄືແບບປຽບເໝືອນເດັກນ້ອຍຢູ່ບ້ານເຮົາຢາກຕີກັນຫັ້ນນະ. ບາງຄົນກໍຄືກ້າມຊື່ໆ ຄືກ້າມຊື່ໆ ແຕ່ວ່າຕີບໍ່ແພ້ໝູ່ດອກ. ຄືກ້າມຊື່ໆ ແບບໂຊແບບຂົ່ມຂູ່ໝູ່ຫັ້ນນະ. ເປັນການຂຶງກ້າມຊື່ ແຕ່ທີ່ຈິງແລ້ວເຂົາບໍ່ໄດ້ແບບວ່າ ເຂົາບໍ່ໄດ້ຢ້ານກົວ ແບບຄົນແບບໂຊແບບຄົນຂຶງກ້າມຂຶງຫຍັງຫັ້ນນະ. ສະຫວັດດີຄັບຜົມ ສະບາຍດີທຸກຄົນ ສະບາຍດີເພື່ອນ ສະບາຍດີ. ສະຫວັດດີຄັບ FC ບ່າວແຈັບ ເບິດສູ່ຜູ້ສູ່ຄົນເນາະ. ມື້ນີ້ຖືວ່າມາຫ້ອງກໍຕ້ອງຂໍຖາມ ຂໍສຳພາດເພື່ອນໃຫ້ເພື່ອນ ເພາະວ່າເຮົາເຫັນເນາະ ຊ່ວງນີ້ກໍຕົກ ກໍໜ້າຈະເຫັນໃນໜ້າຂ່າວນະວ່າ ແມ່ນໆ ມີການຄຸກຄຸນຢູ່ໃນເລື່ອງຂອງ ເຂົາເອີ້ນຫຍັງ ມີການຂໍ້ພິພາດ ລະຫວ່າງໄທກັບກຳປູເຈຍ ຊາຍແດນໄທກຳປູເຈຍ. ແມ່ນໆໆ ຢູ່ຈັງຫວັດອຸບົນລາຊະທານີເນາະ. ກໍເລີຍວ່າເຫັນ ອຳເພີນ້ຳຢືນ ອຳເພີນ້ຳຢືນ. ແມ່ນ ກໍເລີຍວ່າເຮົາຊິເຫັນໃນໂລກໂຊຊຽວ ຊິເຫັນແບບວ່າທາງພີ່ນ້ອງກຳປູເຈຍກໍຈະມີການໂຊອາວຸດຍຸດໂທປະກອນໃນຕອນເນີ້ຍ ການເຄື່ອນພົນ ເຄື່ອນກອງກຳລັງຕ່າງໆ ຖືວ່າຄ່ອນຂ້າງທີ່ຈະກຳລັງອວດຢູ່ໃນຕອນເນີ້ຍ ຖືວ່າທັງກອງທະຫານ ທັງລົດຖັງ ຫຍັງຕ່າງໆນະເພື່ອນ ວິ່ງແບບເພັ່ນພ່ານເລີຍນະ. ແຈ້ງພິກັດ ແຈ້ງຕຳແໜ່ງຮຽບຮ້ອຍ ແຕ່ໃນຂະນະດຽວກັນເນາະ ເຫັນທາງຝັ່ງໄທເພິ່ນບໍ່ໃຫ້ໂຊ ຍ້ອນຫຍັງເພື່ອນ? ມັນກໍຢູ່ທີ່ຍຸດທະວິທີການແບບວ່າ ການວາງແຜນຂອງອີ່ຫຍັງລະ ກອງທັບບໍ? ກອງທັບນະ. ບໍ່ແມ່ນວ່າຖ້າຊິແບບວ່າເອົາລົງໂຊຊຽວ ມັນກໍໜ້າຈະຊິໃຫ້ຝ່າຍຕົງຂ້າມຮູ້ການເຄື່ອນໄຫວ. ໂອ້ ມັນເປັນຄວາມຊານສະຫຼາດຕິແບບນີ້. ແມ່ນ ເປັນຄວາມຊານສະຫຼາດ. ຄືແບບປະເທດໄທເພິ່ນອອກຂ່າວເລີຍວ່າ ບໍ່ໃຫ້ແບບສື່ມວນຊົນ ແບບວ່າ ຫຼືວ່າປະຊາຊົນທົ່ວໄປລົງໂຊຊຽວກ່ຽວກັບການເຄື່ອນໄຫວຂອງກອງທັບໄທນະ ວ່າງ່າຍຊະ. ໂອ້ ເພິ່ນແບບງຽບໆ. ປົກກະຕິເຮົາວ່າ ປົກກະຕິແຕ່ລະປີເພິ່ນກໍຊິແບບມີງານກອງທັບ ມີນັ້ນນີ້ ເພິ່ນກໍໂຊອາວຸດ ໂຊຫຍັງແບບວ່າ. ແມ່ນໆ ອັນນັ້ນກໍໂຊ ເພາະວ່າມັນບໍ່ໄດ້ມີແບບຂໍ້ພິພາດກັບໃຜ ອັນນັ້ນໂຊໄດ້. ໂອ້ ໂຊໄດ້. ອັນນີ້ເພິ່ນຊິງຽບເລີຍນະ. ອັນນີ້ງຽບ. ໂອ້ ອັນນີ້ຄືງຽບນະ ຄືວ່າບໍ່ຢາກໃຫ້ຝ່າຍຕົງຂ້າມໄດ້ຮັບຮູ້ວ່າ ເຮັດຫຍັງຢູ່ ເອົາຫຍັງໄປແດ່ ເຮັດຫຍັງຢູ່ ວ່າງ່າຍຊະ. ໂອ້ ອັນນີ້ເປັນຄວາມຊານສະຫຼາດເລີຍນະເພື່ອນ. ແມ່ນໆໆໆ. ແຕ່ຝ່າຍຕົງຂ້າມເຂົາໂຊຂະໜາດນະ. ມັນກະບາງຄົນນັ້ນ ຄືແບບປຽບເໝືອນເດັກນ້ອຍຢູ່ບ້ານເຮົາຢາກຕີກັນຫັ້ນນະ. ບາງຄົນກໍຄືກ້າມຊື່ໆ ຄືກ້າມຊື່ໆ ແຕ່ວ່າຕີບໍ່ແພ້ໝູ່ດອກ. ຄືກ້າມຊື່ໆ ແບບໂຊແບບຂົ່ມຂູ່ໝູ່ຫັ້ນນະ. ເປັນການຂຶງກ້າມຊື່ ແຕ່ທີ່ຈິງແລ້ວເຂົາບໍ່ໄດ້ແບບວ່າ ເຂົາບໍ່ໄດ້ຢ້ານກົວ ແບບຄົນແບບໂຊແບບຄົນຂຶງກ້າມຂຶງຫຍັງຫັ້ນນະ. ແຕ່ຄິດວ່າເຂົາຄົງຄິດວ່າເຂົາຂົ່ມຄົນອື່ນຢູ່ຫຼືບໍ່ເນາະ ທີ່ເຂົາໂຊນະ. ແມ່ນໆໆໆ ເຮົາກໍເຫັນຢູ່ ເຫັນອັນນັ້ນຢູ່ ແຕ່ວ່າເຫັນທະຫານໄທແລ້ວນະ ເຮົາກໍເຫັນທະຫານໄທຢູ່ ແມ່ນຫຍັງ ຫົວໜ້າເຫຼົ່າທັບເນາະ. ອໍ ແມ່ນໆ. ກໍເບິ່ງເພິ່ນກໍເປັນຄືແບບເຈລະຈາກັບຝ່າຍຕົງຂ້າມຫັ້ນນະ. ໂອ້ ແບບວ່າເຮົາເຫັນຊຸດແລ້ວເຮົາເປັນຕາຢ້ານນະເຮົານະ. ເນາະ ເຫັນເພິ່ນເຫັນເປັນຕາຢ້ານ. ໜ້າເກງຂາມເລີຍ. ຄືວ່າຕັດຜົມແບບຜົມສັ້ນນະ ຄືທະຫານໄທນີ້ຄືແບບ ຄືໝວກນີ້ນະ ໝວກສູງໆເບື້ອງໜຶ່ງແລ້ວແງບລົງມານີ້ນະ. ອໍ ແລ້ວກໍເສື້ອຄືບໍ່ແມ່ນເສື້ອແຂນຍາວເດ້ ທະຫານໄທນະ ມີເສື້ອເພິ່ນຄືວ່າໂຊແບບໂຊແຂນໜ້ອຍໜຶ່ງເນາະ. ໂຊແຂນໜ້ອຍໜຶ່ງ ແມ່ນ ເຫັນສັດສ່ວນ ເຫັນສັດສ່ວນ. ໂອ້ ແລ້ວໃສ່ຄອມແບັດເນາະ. ໜ່ວຍກ້ານເລີຍແຫຼະ. ໜ່ວຍກ້ານເລີຍ. ມື້ນີ້ຄືເຮົາເຫັນຄັກ ຄືວ່າຫົວໜ້າຂອງທະຫານໄທນີ້ ບ່າວຕົ້ນກໍເວົ້າບໍ່ເປັນນະ ຄືຊິວ່າອີ່ຫຍັງລະເພື່ອນ. ຫົວໜ້າໝາຍເຖິງຜູ້ນຳເຫຼົ່າທັບ. ຜູ້ນຳເຫຼົ່າທັບ. ອໍ ພັດເປັນຄົນຕົວໃຫຍ່ອີກບາດນີ້. ອູ້ ຕົວສູງ ຕົວໃຫຍ່ສູງເປັນ 90 ພຸ້ນບໍ່ຈັກ. ແມ່ນ. ເຮົາວ່າເໝາະສົມຂະໜາດກັບເປັນຫົວໜ້າຫັ້ນນະ ແມັດ 90 ໂອ້ ເຮົາເບິ່ງຕົວບັກໃຫຍ່. ສຸດຍອດໃດ໋ ຄືທະຫານໄທນີ້ ຫາຄົນຕົວເຕ້ຍບໍ່ມີເພື່ອນ ມັນຕ້ອງເລີຍ ຄວາມຈິງ 160 ແຕ່ວ່າຄວາມເປັນຈິງແລ້ວໜ້າຈະ 170 ຂຶ້ນແຕ່ລະຄົນ. ແມ່ນ 160 ນີ້ບໍ່ຢາກມີນະ. ບໍ່ມີ. ແຕ່ວ່າເກນຂອງເພິ່ນຄືເອົາ 160. ແມ່ນ. ແຕ່ວ່າຄືຄົນໄທນີ້ 160 ມັນຫາຍາກ. ຫາຍາກ ມັນຕ້ອງ 170 ຂຶ້ນ ຜູ້ຊາຍນະ. ຄົນໄທນີ້ 160 ນີ້ຄືວ່າຫາຍາກ. ແມ່ນ. ຄືວ່າ 170 ກວ່າຂຶ້ນ ຫຼື 72 ຂຶ້ນເລີຍ. ແມ່ນ ເພາະສະນັ້ນໃຫຍ່ສູງ ໃຫຍ່ ສະຫງ່າເທ່ເພິ່ນເນາະ. ແມ່ນ. ແລ້ວນຳຊ້ຳນຳການທີ່ເພິ່ນວາງຕົວວາງທ່າແບບວ່າ ໜ້າອົກນີ້ຄື 58 ບໍ່ ຄືວ່າໜ້າອົກ. ໂອ້ ເພິ່ນເກນທະຫານນະ ໜ້າອົກຄື 58. 58 ເຊັນ. 58 ເຊັນ. ວ້າວ ອົກຜາຍຫຼາຍຜຶ່ງເລີຍ. ແມ່ນ ກໍຄືບ່າວຫຼັ່ງນີ້ບໍ່ໄດ້ເດ້ ຄືບ່າວຫຼັ່ງນີ້ ອົກແຟບບໍ່? ບໍ່ໄດ້ ບໍ່ໄດ້ ບ່າວຫຼັ່ງ. ຮອດບໍ່ 30 ເຊັນບໍ່? ປະມານ 40 ຂອງບ່າວຫຼັ່ງ 40 ນິດໜ້ອຍແຫຼະ ບໍ່ໄດ້. 58 ຍັງອີກໄປເທົ່າໃດເຊັນ? ຄືໜ້າອົກຕ້ອງກວ້າງ ແລະຄວາມສູງຕ້ອງແມັດ 60 ຂຶ້ນ. ໂອ້. ແຕ່ວ່າຄວາມເປັນຈິງແລ້ວ ຕ້ອງ 170 ຂຶ້ນ. 170 180. ຈິງ ໂອ້ ສູງເລີຍ ເຫັນທະຫານແຕ່ລະຄົນ ສູງ ສູງ ສູງເທ່ຂະໜາດເລີຍແຕ່ລະຄົນນີ້. ຄືວ່າ ນີ້ຄືທີ່ເຮົາສາມຄົນນີ້ ບໍ່ໄດ້ ບໍ່ໄດ້. ບໍ່ສາມາດເຂົ້າໄດ້ບໍ່? ບໍ່ ຄັນບ່າວຕົ້ນເກີດຢູ່ປະເທດໄທ ກັບບ່າວຕົ້ນກໍຊິບໍ່ເຕ້ຍແບບນີ້ ເນາະ. ພໍໄດ້ກິນນົມໂຮງຮຽນ. ໄດ້ກິນນົມໂຮງຮຽນເດ້. ເອີ ກໍຄືຢູ່ບ້ານເຮົາບໍ່ມີແນວກິນນະ. ສະຫງ່າລາສີມັນກໍຊິບໍ່ແບບນີ້ເດ້ເພິ່ນເນາະ. ບໍ່ແມ່ນແບບນີ້ ບໍ່ແມ່ນ. ຊຸມເຮົາພາກັນກະປອກກະແປັກນະເພິ່ນ. ແມ່ນ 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 ຄືສັງເກດເຫັນແລ້ວນະ ຄືຄົນລາວຄົນໄທກະ ຄືຄົນລາວເຮົາເປັນຄົນໂຕນ້ອຍນະ. ບໍ່ແມ່ນເປັນເພາະກຳມະພັນໃດ ມັນຢູ່ທີ່ອາຫານການຢູ່ການກິນ. ໂພຊະນາການບໍ່ເຖິງ. ແມ່ນ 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 ແມ່ນ. ໃຜວ່າເປັນແບບວ່າອີ່ຫຍັງ ເປັນກຳມະພັນ ບໍ່ແມ່ນນະ. ກຳມະພັນມັນອາດຈະເກີດຈາກເມື່ອກ່ອນກໍແບບວ່າກິນບໍ່ພໍຢູ່ແລ້ວ. ກິນບໍ່ພໍຢູ່ແລ້ວ. ເລີຍແບບວ່າກາຍເປັນໂຕນ້ອຍ. ແມ່ນ. ບາດນີ້ພໍມີລູກມາກໍກິນບໍ່ພໍອີກ ມັນກໍເລີຍແບບວ່າ ແມ່ນ ແມ່ນ. ໂຕນ້ອຍລົງອີກ ໂພຊະນາການທາງດ້ານອາຫານບໍ່ພໍອີກ. ໂອ້. ແຕ່ນີ້ແຫຼະເນາະ ຄືແບບ ຄືວ່າເພິ່ນເຄຍກັນໄດ້ແຫຼະຕິ. ເພິ່ນໜ້າຈະເຄຍກັນໄດ້ ເພິ່ນຄຸຍກັນແລ້ວ. ຄຸຍກັນແລ້ວ. ແຕ່ວ່າທາງນັ້ນຄືເຄຍກໍຕາມ ແຕ່ຝັ່ງນັ້ນເຂົາເຈົ້າຍັງແບບວ່າມີການອວດໂຊເລື່ອງຂອງອາວຸດຍຸດໂທປະກອນເດ້ເພິ່ນ ເປັນການໂຊກອງກຳລັງເດ້ ເຂົາເຈົ້າຊິໂພສແບບທຸກມິຕິເລີຍ. ເພິ່ນໄປເບິ່ງເລີຍບໍ່ເຊື່ອ ໂພສທຸກມິຕິເລີຍ. ເອົາ ເຫັນແລ້ວ ເຫັນແລ້ວ ແບບວ່າລົດຖັງຫຼາຍໆຫັ້ນ. ແມ່ນ. ເຮົາເບິ່ງບໍ່ເປັນຕາຢ້ານ ເຮົາວ່າບໍ່ເປັນຕາຢ້ານ. ແຕ່ຝັ່ງໄທນີ້ຊິແບບໜ້າເກງຂາມ ແລ້ວຊິງຽບ ຊິນິ່ງ ຊິແບບວ່າ ຄືອັນລົດຖັງຂອງໄທກໍເປັນສີຂຽວເນາະ ສີຂຽວ ແມ່ນ ສີນ້ຳເງິນ. ຂຽວອອກແບບສີແບບທຶບໆເດ້ເພິ່ນ. ເອີ ທຶບໆ. ສົມມຸດເຂົ້າທີ່ມືດໆນີ້ບໍ່ເຫັນເລີຍ. ເອີ ແບບຫາຍຕົວໄດ້ເລີຍ. ຖ້າຂອງກຳປູເຈຍກໍຊິອອກລາຍໆ ຄືຂອງບ້ານເຮົາ. ລາຍແດງໆ. ລາຍໆ ຄືຂອງບ້ານເຮົາ. ລາຍຄືເສືອດາວນັ້ນ. ແບບບາງໆ ລາຍແບບບາງໆຫັ້ນນະ ເຂົ້າໃຈບໍ່? ຊິແນມເຫັນງ່າຍດອກອັນນັ້ນນະ. ຖ້າເປັນຄົນກໍແບບຫຸ່ນບາງຫັ້ນນະ. ແມ່ນ. ຖ້າຂອງປະເທດໄທກໍຄືເປັນຄົນແບບ ແໜ້ນໜາ. ແໜ້ນໜາຫັ້ນນະ ແບບເຮົາມັກເດ້ ເຮົາມັກ. ຢ່າງລົດຍານຫຸ້ມເກາະຫຍັງຂອງເພິ່ນດຽວນີ້ເນາະ. ສັງເກດລົດລາກກໍພໍແຮງນະ ສັ່ງລົດລາກຂອງປະເທດໄທນະ. ລົດລາກ ລົດຫຸ້ມເກາະນະ. ແມ່ນ. ເອີ ລົດລາກນະ ຖືວ່າລົດລາກຂອງລົດຖັງຫັ້ນນະ ເວົ້າງ່າຍໆຊະ ເປັນຕາຢ້ານ. ແມ່ນໆໆ. ຄືວ່າມາແບບຂອງມັນເລີຍ ລົດລາກກໍຍັງເປັນລົດສີທຶບໄປແລ້ວ. ເຂົາຈະມອບໃຫ້ເຈົ້າເຊຍ ລະຫວ່າງຝັ່ງນັ້ນກັບຝັ່ງນີ້ ເຈົ້າຊິເຊຍຝັ່ງໃດ ຂໍຖາມເຈົ້າ. ຖາມວ່າຖ້າໃຫ້ບ່າວຕົ້ນເຊຍ ບ່າວຕົ້ນກໍຄືບໍ່ ບ່າວຕົ້ນກໍບໍ່ຢາກໃຫ້ຍຸ ເກີດສົງຄາມ ເກີດອັນຄວາມວຸ່ນວາຍນະ. ບໍ່ຢາກໃຫ້ເກີດສົງຄາມຂຶ້ນມາ. ແຕ່ວ່າຖ້າວ່າຕັດມືຕັດຕີນກໍໃຫ້ເຊຍນີ້ນະ. ໃຫ້ຕ້ອງມັກຝ່າຍໜຶ່ງນີ້ນະ ຄືບ່າວຕົ້ນກໍມັກປະເທດໄທຢູ່ແລ້ວ. ແນ່ນອນຢູ່ແລ້ວ. ເອີ. ເຮົາຢູ່ຕົງນີ້. ແມ່ນ. ເຮົາບອກຕົງເລີຍນະ. ແລະກໍລຳພັງທີ່ເຮົາເຫັນເຂົາອວດ ເຂົາອັນນັ້ນນີ້ ເຮົາກໍຍັງບໍ່ມັກແລ້ວນະ ແຕ່ປະເທດໄທເພິ່ນບໍ່ເຮັດເດ້. ແມ່ນ. ເພິ່ນບໍ່ອວດ ບໍ່ໃຫ້ໃຜຮູ້ສຶກລຳຄານໃຈ ບໍ່ໃຫ້ໃຜຮູ້ສຶກວ່າ ເຮີ້ຍ ເພິ່ນຂົ່ມເຫງຜູ້ອື່ນ. ອັນນີ້ເຮົາມັກຂະໜາດ ແບບວ່າມັນເປັນການແບບວ່າວາງຕົວແບບວ່າເປັນຜູ້ໃຫຍ່ຂະໜາດ. ມັນໜ້າເຄົາລົບ ໜ້າເກງຂາມ ໜ້າໃຫ້ກຽດ. ເຖິງວ່າເຮົາບໍ່ຢູ່ປະເທດໄທ ຖ້າວ່າເຮົາຢູ່ປະເທດລາວນະ ເຮົາກໍມັກໄທຄືເກົ່າ. ເນາະ. ເຮົາມັກໄທຄືເກົ່າ ຄືເຮົາເວົ້າມາຕະຫຼອດ ຄືເຮົາເວົ້າໃນຄລິບເຮົາຕະຫຼອດ. ຊຸດທະຫານໄທ ບ່າວຕົ້ນໄດ້ເບິ່ງຊື່ໆ ບ່າວຕົ້ນກໍມີຄວາມສຸກແລ້ວ ຊຸດທະຫານໄທນີ້ນະ ແບບມັນ ມັນເທ່ເພິ່ນ ມັນສະຫງ່າ. ຖ້າປຽບທຽບກໍຄືທະຫານອາເມລິການະ. ໂອ້ ທະຫານໄທນະ ປຽບທຽບນະ ແຕ່ວ່າຊຸດທະຫານອາດຊິແຕກຕ່າງກັນໜ້ອຍໜຶ່ງ. ອາເມລິການີ້ຄືລາຍຂາວ. ອໍ. ເອີ ຄືວ່າໄທນີ້ຄືລາຍຂຽວ ຂຽວຂາວ. ລາຍທີ່ວ່າກົບເກື່ອນໄປກັບຕົ້ນໄມ້ເລີຍແມ່ນບໍ່? ແມ່ນໆໆ ຄືສີຂອງທະຫານໄທຄືສີເຂັ້ມ. ເຂັ້ມ ແມ່ນໆ. ແຕ່ວ່າທະຫານທີ່ບ່າວຕົ້ນມັກນະ ຄືທະຫານພານ. ທະຫານພານ. ແມ່ນ. ໂອ້ ທະຫານພານອອກຊຸດດຳໆແມ່ນບໍ່? ແມ່ນ ທະຫານພານຄືບ່າວຕົ້ນເຮັດຄລິບໄປມື້ວານເນາະ ທະຫານພານຄືທະຫານອາສາສະໝັກ ທະຫານທີ່ບໍ່ໄດ້ເກນ. ໂອ້. ອໍ ເປັນຜູ້ເລືອດນັກສູ້ ເລືອດຮັກຊາດ. ຄືວ່າຖ້າວ່າເກີດອີ່ຫຍັງ ເກີດຂໍ້ພິພາດ ຫຼືວ່າເກີດສົງຄາມອີ່ຫຍັງ ຄືທະຫານພານຕ້ອງແນວໜ້າ ແນວໜ້າທີໜຶ່ງ. ເປີດກ່ອນ. ເປີດກ່ອນ. ຖ້າວ່ານັກເລງແຖວບຸນບັ້ງໄຟບ້ານເຮົາກໍເປີດກ່ອນເນາະ ວ່າງ່າຍຊະ. ອໍ ຕົວເປີດ. ຕົວເປີດ ຄືທະຫານພານນີ້ຄືບໍ່ຢ້ານຫຍັງ ຄືວ່າທະຫານຮັບຈ້າງນີ້ ຄືແບບວ່າເຮົາຕ້ອງສະໝັກ. ໂອ້. ເຮົາບໍ່ໄດ້ເກນໃດ. ຢາກຂໍຖາມ ໄອ້ທະຫານພານນີ້ມີເງິນເດືອນກິນ? ອາສາສະໝັກ ທະຫານຮັບຈ້າງ. ອໍ. ເອີ. ຄືມີ ເຂົາຮ້ອງຫຍັງ ຄືມັນມີງານຈັ່ງໄດ້ແບບນີ້ບໍ່ ຫຼືວ່າ ໄດ້ຕະຫຼອດ. ໄດ້ຕະຫຼອດ ໄດ້ ຕະຫຼອດ. ຄືທະຫານຮັບຈ້າງ ຄືເຂົາອາສາສະໝັກໄປເປັນທະຫານ ເປັນທະຫານແນວໜ້າ. ໂອ້. ກໍຄືມັນມີເງິນເດືອນກິນ. ຄືວ່າຢູ່ໃນໂລກໃບນີ້ນະ ຖ້າບ່າວຕົ້ນຕາມເຈົ້າຜິດນະ ຄືມີທະຫານຮັບຈ້າງທຸກປະເທດ. ໂອ້. ຄືບ່າວຕົ້ນຟັງໃນຂ່າວນະ ອາເມລິກາຄືມີທະຫານຮັບຈ້າງ ຣັດເຊຍຄືມີທະຫານຮັບຈ້າງນະ ຢູເຄຣນກໍມີທະຫານຮັບຈ້າງ. ແຕ່ວ່າບ້ານເຮົາອາດຊິບໍ່ມີນະ ທະຫານຮັບຈ້າງ. ມີແຕ່ຈ້າງເຂົ້າ. ມີແຕ່ຈ້າງເຂົ້າໃນບ້ານເຮົາ. ອັນນີ້ເລື່ອງຈິງ ຈ້າງ. ບ່າວຕົ້ນບໍ່ຮູ້ນະວ່າທະຫານພານນີ້ເງິນເດືອນເທົ່າໃດເນາະ ຖ້າ ພີ່ນ້ອງຄົນໄທກໍຝາກຄອມເມັນໄດ້ເດີເນາະ ຖ້າວ່າບ້ານເຮົາມີທະຫານແບບນີ້ ເງິນເດືອນໝື່ນກວ່າແບບນີ້ ບ້ານເຮົາສະໝັກເຕັມເລີຍແຫຼະ ບ້ານເຮົາໄດ໋. ໂອ້ຍ ຄັນບໍ່ຕ້ອງສະໝັກເພື່ອນ ເຂົາແຍ່ງກັນເຂົ້າ ເມື່ອກ່ອນນະ ເງິນເດືອນ ຕອນນັ້ນນະ ເງິນເດືອນປະມານ 7-8 ພັນນີ້ແຫຼະ ຕອນນັ້ນ ຕອນທີ່ເງິນບໍ່ທັນເຟີ້ນະ ໄດ້ໄປໃສ່ເງິນແທງເຂົາໄດ໋ເພິ່ນ ໃສ່ແບັງພັນແທງໄດ໋ ຈັ່ງໄດ້ເຂົ້າໄດ້ ແທງເຂົາເລີຍເນາະ. ນີ້ ນີ້ສິ່ງທີ່ບ່າວຕົ້ນມັກທີ່ສຸດຄືທະຫານພານນີ້ແຫຼະ. ແຕ່ປະເທດໄທເພິ່ນມີຫຼາຍທະຫານເດ້ເພື່ອນ. ແມ່ນໆໆ ມີຫຼາຍກອງທັບ ກອງທັບອາກາດ ກອງທະຫານບົກເນາະ. ແມ່ນ ທະຫານພານ ແລ້ວກໍຊິມີຍິບຍ່ອຍອອກມາຄືທະຫານລາບ ທະຫານລາບ ຖ້າຄືຫຼາຍໆຢ່າງນະ ຄືມີສາມຢ່າງແຫຼະ ທະຫານບົກ ທະຫານເຮືອ ທະຫານອາກາດ. ແຕ່ວ່າໃນທະຫານບົກນີ້ຄືຍິບຍ່ອຍອອກມາອີກ ມີທະຫານລາບ ມີທະຫານຫຍັງຫຼາຍຢ່າງອີກນະ. ບໍ່ ແຕ່ຕອນນີ້ເຮົາມັກແບບວ່າການວາງຕົວຂອງເພິ່ນຕອນນີ້ຂະໜາດ ແມ່ນ ມີຄວາມສຸຂຸມ ແລ້ວກໍມີຄວາມສຸຂຸມລຸ່ມລຶກ ແລ້ວກໍວາງຕົວແບບເປັນຜູ້ໃຫຍ່ເລີຍ ໃຫ້ຄົນໜ້າເກງຂາມ ແບບວ່າບໍ່ໃຫ້ຜູ້ໃຜເຫັນແບບວ່າທ່າທີເລີຍວ່າຄິດຫຍັງຢູ່ ເຮັດຫຍັງຢູ່ ບໍ່ຄືອີກຝ່າຍໜຶ່ງພະຍາຍາມແບບວ່າເປີດເຜີຍໂຊແບບວ່າ ໂອ້ໂຫ ທຸກຢ່າງ ຂ້າມີເວີຍ ອະໄລຢ່າງເງຍ ປະມານນີ້ນະເພື່ອນ. ແບບຢາກຂົ່ມຂູ່ ຢາກໃຫ້ໝູ່ຮູ້ຈັ່ງຊີ້ນະເນາະ. ຂົ່ມຂູ່ກໍບໍ່ຢ້ານດອກ ຄືທະຫານໄປ ຄືວ່າກອງທັບໄທນີ້ກໍ FC ຄອມເມັນບອກວ່າຕົ້ນວ່າ ອັນດັບສາມຂອງອາຊຽນ. ແມ່ນ 24 ຂອງໂລກ. ເປັນລອງຫວຽດນາມບໍເຮີ້ຍ. ຄືຫວຽດນາມໂດຍຈຳນວນປະຊາກອນເຍອະກວ່າເພິ່ນ. ຖ້າວ່າຄວາມແຂງແກ່ງນີ້ຄືວ່າບ່າວຕົ້ນບໍ່ສູ້ໄທນະ ບ່າວຕົ້ນວ່າ ແຕ່ວ່າໃນກຳລັງພົນນີ້ຫວຽດນາມອາດຊິຫຼາຍກວ່າ. ຫຼາຍກວ່າ ຫຼາຍກວ່າ ຫຼາຍກວ່າ. ໃນອັນແບບວ່າຫວຽດນາມນະ ຄືວ່າອັນດັບເທົ່າໃດ? ອັນດັບສອງຂອງອາຊຽນ. ອັນດັບສອງຂອງອາຊຽນ. ແມ່ນ. ແລ້ວປະເທດໄທນີ້ຄືວ່າລອງຫວຽດນາມ. ອັນດັບສາມ. ອັນດັບສາມ ປາດໂທ້. ແຕ່ວ່າຄວາມແຂງແກ່ງນີ້ບ່າວຕົ້ນວ່າບໍ່ສູ້ໄທນະ. ອັນດັບໜຶ່ງຄືອິນໂດ ໃນພູມິພາກນີ້ອິນໂດ. ຕົວຕໍ່ຕົວກໍໄດ້ເນາະ ຕົວຕໍ່ຕົວກໍໄດ້ ຖ້າຫວຽດນາມນີ້ຕົວຕໍ່ຕົວກໍໄທໄດ້. ກ້າໄດ໋ ປະເທດໄທນີ້ ຂ້ອຍວ່າຄິດວ່າກ້າ. ແບບວ່າເບິ່ງຄວາມແຂງແກ່ງຂອງປະເທດໄທມັນຕ່າງນະ ແຕ່ວ່າເປັນຫຍັງຄືໄດ້ອັນດັບສອງ ກຳລັງພົນມັນໃຫຍ່ກວ່າ. ແມ່ນໆໆ ຄົນຫຼາຍກວ່າ. ຫຼາຍກວ່າ. ປະເທດໄທ ມັນກໍໄດ້ປຽບບ່ອນຫັ້ນແມ່ນບໍ່? ອັນດັບໂລກກໍຢູ່ທີ່ 20 ກວ່າ 24 25 ນີ້ແຫຼະ ໄທ. ໄທ 25. ໂລກໃບນີ້ມີ 200 ກວ່າປະເທດນະ. ເວົ້າເລື່ອງປະຊາກອນແບບນີ້ບໍ່? ບໍ່ແມ່ນ ເລື່ອງກອງກຳລັງ ຄວາມແຂງແກ່ງໃນປະເທດ ຍຸດທະວິທີຕ່າງໆ ແມ່ນ. ຄືວ່າອັນດັບໜຶ່ງຂອງອາຊຽນກໍກອງກຳລັງຜີດິບ ອິນໂດເນເຊຍ. ອິນໂດເນເຊຍ ກໍຄືວ່າ ສຸດໂຫດຂອງລາວ. ຄົນດຳໆເນາະເພື່ອນ ຄົນດຳໆໃສ່ໝວກອີແງບສີຂາວສີແດງໄດ້ບາດນີ້. ໝວກ ໝວກອີແງບ. ຄືຄົນອິນໂດນີ້ ຖ້າເຮົາແບບວ່າແຖວເກາະນີ້ ມັນແບບບາງ ຄ້າຍໆຄົນແອຟຣິກາເລີຍກໍມີນະເພື່ອນ. ແມ່ນ. ຮູບຮ່າງເຂົາ ແບບວ່າຄົນອິນໂດນີ້ ຄົນແບບບໍ່ແມ່ນວ່າຢຽດອັນນັ້ນນະ. ບໍ່ແມ່ນຢຽດຜິວ ເຮົາເວົ້າຕາມ ຄົນດຳຫຼາຍ. ແມ່ນໆໆ ຄົນດຳຫຼາຍ. ແມ່ນ. ທະຫານກໍມີແຕ່ຄົນດຳໆ ແລ້ວກໍອັນແຕ້ມໜ້າລາຍໆ ໃສ່ໝວກອີແກັບສີແດງ. ເຂົາກໍສູງເດ້ເນາະ. ກອງກຳລັງຜີດິບ. ໄອ້ນັ້ນກໍນະ ທະຫານເຂົາມີແຕ່ຜູ້ສູງໆເນາະ. ເອົາ ເຂົາກໍເກນເອົາເນາະ ບໍ່ຄືບ້ານເຮົາເດ້. ບ້ານເຮົານີ້ມີແຕ່ແທງເຂົ້າ ບ້ານເຮົາແບບວ່າພາຍປືນກັບປືນລາກດິນພຸ້ນແລ່ນ. ໂອ້ຍ ນັ້ນແຫຼະ ເຮົາຍັງບໍ່ຢາກເປັນນະ. ເວົ້າງ່າຍໆກໍຄື ຢ້ານພາຍປືນບໍ່ໄຫວ. ເວົ້າງ່າຍໆກໍຄືເຈົ້າມີເງິນ ເຈົ້າໄດ້ຈ້າງເຂົານີ້ ຄືເຈົ້າໄດ້ເຂົ້າໂລດ ບໍ່ໄດ້ກ່ຽວໃນສ່ວນ ໃນແບບວ່າສ່ວນເຈົ້າທີ່ວ່າເຈົ້າສູງຫັ້ນ. ຄືບ້ານເຮົາຫາຄົນແມັດ 70 ຍາກ. ໂອ້ ແມັດ 70 ຫາຄົນຍາກ ແມັດ 70 ຫາຍາກ. ບໍ່ ຍາກ. ແຕ່ວ່າປະເທດໄທນີ້ຫາຄົນແມັດ 60 ກໍຍາກ. ຍາກ. ຍາກ ມັນບໍ່ມີເນາະ. ບໍ່ມີ. ເຂົາມີແຕ່ຄົນສູງ. ແມ່ນ. ບ້ານເພິ່ນມີແຕ່ຄົນສູງ. ດ້ວຍຫຼັກໂພຊະນາການຕັ້ງແຕ່ຍັງນ້ອຍ ຕັ້ງແຕ່ຮຽນໜັງສືພຸ້ນ. ຄືການໄດ້ກິນຢູ່ທີ່ອຸດົມສົມບູນເນາະ ມັນກໍເຮັດໃຫ້ການເຕີບໂຕຂອງຮ່າງກາຍນີ້ ມັນແບບເຕີບໂຕໄດ້ແບບ ເອີ້ນຕາມພັດທະນາການຂອງມັນ. ໂອ້ ກັບມາແບບວ່າເລື່ອງອັນທະຫານໄທກໍເຈລະຈາກັບທະຫານອັນ ກຳປູເຈຍ ກຳປູເຈຍອີກເນາະ. ຄືບ່າວຕົ້ນຍັງປະທັບໃຈ ຍັງບ່າວຕົ້ນຍັງແບບວ່າເບິ່ງແລ້ວບໍ່ເບື່ອນະ ຄືຫົວໜ້າເຫຼົ່າທັບທີ່ໄປເຈລະຈາໝູ່ນີ້ເປັນຄົນໃຫຍ່ອະ. ສົມກັບເປັນຫົວໜ້ານະ. ມັກອີ່ຫຼີ ຊື່ນຊອບອີ່ຫຼີ ແບບບ່າວຕົ້ນບໍ່ຮູ້ນະວ່າ ແບບໃດ ພົນຕີ ຫຼື ພົນເອກນະ ບ່າວຕົ້ນບໍ່ຮູ້ນະເນາະ ວ່າເພິ່ນຊື່ຈັ່ງໃດເນາະ. ຖ້າພີ່ນ້ອງ FC ໄທເພິ່ນກໍຮູ້ກໍຄອມເມັນບອກຕົ້ນແດ່ເນາະ. ບ່າວຕົ້ນມັກອີ່ຫຼີ ເປັນຄົນຮຸ່ນໃຫຍ່ອະ. ສົມກັບເປັນຫົວໜ້າຫັ້ນນະ. ດູສະຫງ່າ ດູແບບໜ້າເກງຂາມຂະໜາດເພື່ອນ. ຕາຢ້ານ ໂອ້ ເຫັນແລ້ວ ໜ້າເກງຂາມ ໜ້າອົບອຸ່ນບໍ່ເພື່ອນ. ແມ່ນໆໆໆ. ກໍຖືວ່າ ຂອບໃຈເດີ ຂອບໃຈເດີ ຂອບໃຈເດີ. ກັບແລ້ວບໍ່ ກັບແລ້ວບໍ່ ກັບແລ້ວ. ອໍ ເດີນທາງປອດໄພ ເດີນທາງປອດໄພແຕ່ລະຄົນ. ກໍມາປິດຄລິບເອົາຊ່ວງທ້າຍ ກໍຄືສຸດທ້າຍແລ້ວກໍເພິ່ນເຈລະຈາກັນ ພູດຄຸຍກັນໄດ້ເນາະເພື່ອນ. ແມ່ນໆໆໆ. ກໍເຮົາກໍຂໍພາວະນາເປັນເຊັ່ນນັ້ນ ເພາະວ່າ ແມ່ນໆ ສົງຄາມເນາະ ຈະບໍ່ມີເລື່ອງດີແນ່ນອນ ເພາະວ່າມີການສູນເສຍແນ່ນອນ. ຖ້າວ່າເກີດຢູ່ໝ່ອງນັ້ນກໍຄືແບບປະຊາຊົນໃນເຂດນັ້ນກໍຊິໄດ້ຮັບຄວາມເດືອດຮ້ອນເນາະ. ແມ່ນ. ບໍ່ວ່າແຕ່ໄທ ບໍ່ວ່າແຕ່ຂະເໝນ ບໍ່ວ່າແຕ່ລາວ. ແມ່ນ. ຄືວ່າຢ່າລືມນະ ໝ່ອງນັ້ນກໍຄືສາມຫຼ່ຽມມໍລະກົດ. ຄືສາມຫຼ່ຽມມໍລະກົດ ກໍບ່າວຕົ້ນກໍຢາກພາວະນາຢາກໃຫ້ແບບວ່າ ສະຫງົບ ທຸກໆຝ່າຍເນາະ ເຈລະຈາກັນແບບໃຫ້ແບບ ທາງອອກທີ່ດີທີ່ສຸດເນາະ. ທາງອອກທີ່ດີທີ່ສຸດ ຄືວ່າ ການພູດຄຸຍ ສາມຝ່າຍກໍຢູ່ໃນເຂດໃຜເຂດມັນເນາະ. ຢ່າລ່ວງລ້ຳອະທິປະໄຕກັນເລີຍເນາະ. ຖ້າວ່າມັນເກີດຫຍັງຂຶ້ນມາ ມັນກໍ ສົ່ງຜົນເສຍຕໍ່ ປະຊາຊົນນະ ປະຊາຊົນໃນຂົງເຂດນັ້ນ ແລ້ວກໍສົ່ງຜົນເສຍຕໍ່ເສດຖະກິດປະເທດອີກນະ. ລວມເຖິງວ່າ ຖ້າເກີດມີການສູນເສຍ ມັນກໍພໍ່ແມ່ພີ່ນ້ອງຂອງທະຫານນັ້ນແຫຼະກໍຕ້ອງເສຍໃຈອີກເນາະ. ແມ່ນເນາະ. ແມ່ນໆໆ. ແຕ່ທີ່ສຸດແລ້ວກໍຄື ຖ້າເຮັດແບບປະເທດໄທໄດ້ກໍດີແນວ ຄືບໍ່ຕ້ອງໄປອວດ ໄປໂຊ ໄປເປັ່ງ ໄປເຮັດໃຫ້ມັນຍົ້ວຍຸນະ. ແມ່ນໆໆ. ມັນຈະເປັນສິ່ງທີ່ດີນະ ຖ້າເກີດວ່າບໍ່ຍົ້ວຍຸ ເຊື່ອເຫຼືອເກີນວ່າປະເທດໄທເພິ່ນມີຄວາມເປັນຜູ້ໃຫຍ່ຢູ່ແລ້ວ ເພິ່ນເອີ້ນຫຍັງ ເພິ່ນບໍ່ລັງແກໃຜງ່າຍໆເນາະ. ແມ່ນໆໆ. ບໍ່ລັງແກໃຜງ່າຍ ບໍ່ລັງແກປະເທດທີ່ດ້ອຍກວ່າ. ແມ່ນໆ. ດ້ອຍກວ່ານີ້ຄືຂະເໝນ ຄືລາວນີ້ດ້ອຍກວ່າ. ແນ່ນອນ. ໃຜວ່າແບບວ່າລາວກັບຂະເໝນແບບທຽບກັບໄທ ມັນບໍ່ໄດ້. ມັນບໍ່ທຽບ ມັນບໍ່ມີຫຍັງທຽບ. ເປັນປະເທດທີ່ດ້ອຍກວ່າ ມັນບໍ່ມີຫຍັງທຽບ ໃຊ້ຄຳນີ້. ດ້ອຍກວ່າ. ແມ່ນ. ເພິ່ນບໍ່ກຳລັງແບບ ເພິ່ນບໍ່ແບບລັງແກຄົນລຸ້ນນອກ ວ່າງ່າຍຊະ ລຸ້ນນອກ. ແມ່ນໆ. ເພາະສະນັ້ນຢູ່ທີ່ວ່າເຮົາແຫຼະຈະໃຫ້ຄວາມເຄົາລົບຕໍ່ເພິ່ນສ່ຳໃດເນາະ. ເພາະສະນັ້ນກໍຝາກໄວ້ປະມານນີ້ເນາະເພື່ອນ ຄລິບວິດີໂອນີ້ເນາະ. ແມ່ນໆ. ກໍຝາກທຸກຄົນໄວ້ປະມານນີ້. ສຳລັບມື້ນີ້ ສະຕໍຣີຊີວິດວາແຈັບ ແລະກໍບ່າວຕົ້ນ Channel ລວມເຖິງ ຄັບ ບ່າວຫຼັງແນ່ໃຈ Channel ຄັບຜົມ. ລວມເຖິງແຮງງານລາວ Channel ລາທຸກຄົນໄປກ່ອນ. ສະຫວັດດີຄັບ ສະບາຍດີເພື່ອນ. ສະຫວັດດີຄັບ ສະຫວັດດີຄັບ. ສະຫວັດດີຄັບ.